ບາຍດີ ວັນນີ້ຊິພາມາຂຽນໂປຣແກຣມຄິດໄລ່ເລກເນາະ ເລກ ຢູ່ໃນນີ້ ທູນທີ່ເອົາມາໃຊ້ມັນຈະມີ ຈະນຳເຂົ້າມາກໍຄືຈະມີຕົວເລເບວເນາະ ແລ້ວກໍຈະມີກູບບັອກ ແລ້ວຈະມີຕົວແພັດເທີນ ແລ້ວກໍເທັກເນາະ ນີ້ ແລ້ວກໍນີ້ກໍຄືຕົວເຣດິໂອເນາະ ເຣດິໂອ ທູນເຣດິໂອ ແລ້ວບັດນີ້ມາຕັ້ງຊື່ເນາະ ດຽວນີ້ຊື່ຢູ່ໃນຂອງຕົວທີ່ເຮົາຈະໃຊ້ເທັກບັອກເນາະ ຕົວນີ້ຈະໃຊ້ເປັນທີເທັກເນາະ ຕົວນີ້ກໍທີ TY ແລ້ວຕົວນີ້ຈະເປັນທີຣີຊອລ ທີ່ສະແດງຜົນ. ຖັດມາຕົວນີ້ກໍຄືຕົວເຣດິໂອເນາະ ຕັ້ງຊື່ຕົວນີ້ຈະເປັນ RDBS ແລ້ວຈະມີຄູນ RDB ເນາະ ຫຍໍ້ມາຈາກເຣດິໂອມັລຕິພາຍເນາະ ອັນນີ້ຄືເຮົາຈະຕັ້ງຊື່ຂອງແຕ່ລະຕົວ ຕັ້ງຊື່ແຕ່ລະຕົວທີ່ເຮົາຕັ້ງໃສ່. ອັນນີ້ເຮົາຈະເບິ່ງຕົວຄູນເນາະ ຕົວນີ້ຕົວຄິດໄລ່ເນາະ ປຸ່ມແພັດເທີນຕົວທີ່ຄິດໄລ່ຈະໃສ່ ອັນນີ້ຄືການຕັ້ງຊື່ຂອງແຕ່ລະຕົວເນາະ ຕົວທີ່ໃສ່ ອັນນີ້ເຮົາຈະຂຽນໂຄດເນາະ ຂຽນໂຄດໃສ່ ອັນນີ້ເຮົາຈະຂຽນໃສ່ຢູ່ປຸ່ມຕົວປິດກ່ອນເນາະ ປຸ່ມຢູ່ໃນຕົວປຸ່ມຕົວປິດເນາະ ອັນນີ້ດັບເບິນຄລິກເຂົ້າໄປເນາະ ເພາະວ່າເຮົາຈະຄຸມປຸ່ມຕົວນີ້ ດັບເບິນຄລິກເຂົ້າໄປ ຕົວນີ້ເຮົາຈະຂຽນໃສ່ນີ້ ເຮົາຈະຂຽນໃສ່ ມັນຈະສາມາດຂຽນໃສ່ມີສອງແບບເນາະ ຈະໃສ່ຄືຕົວ N ເນາະ ຫຼືເຮົາຈະໃສ່ໂຄດເນາະ ໂຄດ ໃສ່ຕົວໜຶ່ງແລ້ວກໍແລ້ວຕົວໜຶ່ງເນາະ ນີ້ ລອງຣັນເນາະ ອາດຈະເປັນຊີ້ ແລ້ວຕົວນີ້ເຮົາຈະປິດເນາະ ຖ້າໄປຄລິກນີ້ປຶບ ມັນຈະປິດທັນທີເນາະ ນີ້ ເປີດປິດຕົວນີ້ ລອງໃສ່ຕົວນີ້ເບິ່ງເນາະ ເຫັນ ສະຕາດໄວ້ ຄລິກປຸ່ມປິດເນາະ ມັນກໍປິດໃຫ້ຄືກັນ ໃສ່ຕົວໃດກໍໄດ້ ໃສ່ຕົວໃດກໍໄດ້. ອັນນີ້ຕົວຖັດມາ ຕົວນີ້ຕົວປຸ່ມເລີ່ມເນາະ ປຸ່ມເລີ່ມ ເພາະວ່າຕົວນີ້ເຮົາຈະຕັ້ງຢູ່ຕົວເອນເນເບິນເນາະ ຕົວນີ້ໃຫ້ມັນຟອນ ກໍຄືໃຫ້ມັນ ອັນນ່າ ບລັອກໄວ້ເນາະ ຕົວນີ້ເນາະ ເວລາເຮົາຣັນຂຶ້ນມາປຶບນີ້ ມັນຈະປ້ອນບໍ່ໄດ້ເລີຍເນາະ ເອນເນເບິນໄວ້ ປິດມັນ ຕາມຄລິກຕົວນີ້ ແລ້ວໃຫ້ຕົວນີ້ມັນເປີດຂຶ້ນເນາະ ຕົວນີ້ ສອງຕົວນີ້ເປີດຂຶ້ນເນາະ ສະນັ້ນມັນເລີ່ມຂຽນເນາະ ຂຽນຢູ່ແນວນີ້ເນາະ ດັບເບິນຄລິກເຂົ້າໄປເນາະ ຕົວນີ້ເອົາຂຽນໃສ່ ຕົວນີ້ຂອງເຮົາຈະເປັນ TXT ເນາະ TX ໃຫຍ່ໆ ເອົາ TX.text ຕົວນີ້ຖ້າເຮົາຈະປິດ ຕົວນີ້ເຮົາຈະໃຫ້ມັນເປີດຂຶ້ນ ເຮົາກໍຈະປິດ enable ເທົ່າກັບ true ເນາະ true TXTY ເນາະ enable ເທົ່າກັບ true ເນາະ ແລ້ວເຮົາຣັນມັນ ຣັນແລ້ວປຶບ ຕົວນີ້ເວລາເຮົາມາກົດຄລິກເລີ່ມເນາະ ໂຕອັນນັ້ນ ເທັກບັອກຂອງ x ເນາະ ຊິປ້ອນຄ່າ x ກັບຄ່າ y ນີ້ມັນຈະສາມາດປ້ອນໄດ້ເນາະ. ເນາະ ແຕ່ບັດນີ້ ຖັດມາບັດນີ້ເຮົາຈະຂຽນຄຸມຕົວຄິດໄລ່ເນາະ ຕົວຄິດໄລ່ຕົວນີ້ ເວລາເຮົາປ້ອນຕົວເລກໃສ່ປຶບເນາະ ເລກໃສ່ແລ້ວເຮົາໄປຄລິກໃສ່ວ່າບວກ ມັນຈະບວກພ້ອມໃຫ້ເນາະ. ຕາມນີ້. ກົດເຂົ້າໄປທີ່ຄິດໄລ່ ເຮົາຈະໄປຂຽນໃສ່. ເນາະ ແລ້ວດຽວນີ້ເຮົາປະກາດຕົວປ່ຽນເນາະ ນີ້ dim ຄ່າຂອງ x ເນາະ ປະກາດ x y ປະກາດ z. ຕົວນີ້ເຮົາສາມາດປະກາດເປັນຄ່າຕົວ double ເນາະ double ສາມາດປ້ອນເລກຢູ່ໄດ້. ຕົວນີ້ຄ່າຂອງ x x ເທົ່າກັບ txt x text y ເທົ່າກັບ txt xy text. ບາດນີ້ເຮົາຈະມາກວດສອບເນາະ ກວດສອບເງື່ອນໄຂເນາະ ເງື່ອນໄຂເປັນອັນນີ້. ເຮົາລືມ x y ເນາະ ຕົວນີ້ເຮົາຈະໃສ່ y ເທົ່າກັບຄ່າຂອງຕົວ result ເນາະ result.text ກວດສອບເງື່ອນໄຂໃສ່ if ເນາະ ຖ້າວ່າຕົວນີ້ radio ເນາະ radio add ເນາະ add ຕົວນີ້ ຖ້າເຮົາມາຕິກໃສ່ຕົວນີ້ ເຮົາຈະເປັນເຊັກ ຖ້າມາຕິກໃສ່ປຶບ ຕົວນີ້ເຮົາບອກວ່າມັນຖືກ ວ່າຕົວນີ້ມັນຖືກເນາະ ຕົວນີ້ມັນຖືກ. ຖ້າມັນຖືກເນາະ ແລ້ວເຮົາໃຫ້ມັນ ໃຫ້ສະແດງກໍຄືຄ່າ z ເທົ່າກັບ x ບວກ y y. ເນາະ ລອງເບິ່ງ ນີ້ເຮົາບອກວ່າປ້ອນເຂົ້າ 5 4 ຖ້າບວກມັນຄິດໄລ່. Oh no! ເນາະ ຕົວນີ້ລອງໃສ່ txt.text ເອົາໃໝ່. ນີ້ເນາະ ມັນຈະອອກແລ້ວ 7 ເນາະ. ເນາະ ຕົວຖັດມານີ້ ຕົວຖັດມາຕົວນີ້ເຮົາກໍສາມາດເຮັດໄດ້ເນາະ ຕົວນີ້ມາໃສ່ກັບ if ເນາະ if ແລ້ວມາກວດສອບຄ່າຂອງ ຜົນບວກ ຜົນບວກເນາະ ຕົວນີ້ມາ .text text ເທົ່າກັບ true ເນາະ ກັບ true. ຕົວນີ້ເຮົາກໍໃສ່ເປັນທີ່ສະແດງເນາະ ຈະໄປສະແດງ ໃສ່ເປັນ result result text ເທົ່າກັບ x ລົບ y x y ເນາະ. ຖັດມາຕົວນີ້ເຮົາກໍໃສ່ເທື່ອເນາະ ໃສ່ເປັນ if ເນາະ ຕົວນີ້ເອົາຂອງ ພົນຄູນເນາະ ພົນຄູນ. Multiply ເທົ່າກັບ ເຊັກນະ ກວດສອບ ຖ້າມາຕິກໃສ່ ຕົວນີ້ເທົ່າກັບ ປ່ຽນເນາະ ເທົ່າກັບ true ຕົວນີ້ແມ່ນໃສ່ເທັກເນາະ ຕົວນີ້ຈະກວດສອບ ຖ້າມາຕິກໃສ່ເນາະ ຕິກໃສ່ ຕົວນີ້ເຮົາກໍໃສ່ເປັນ txt result.text ເທົ່າກັບ x ຄູນ y ຄູນ y ຖັດມາ ຖັດມາຈະເປັນໂຕຫານເນາະ if divide ເທົ່າກັບ true ນຳໄປສະແດງຢູ່ txt.text ເທົ່າກັບ x ຫານ y ເນາະ. ຖັດມາ ຕົວຖັດມາໃສ່ ຄືເກົ່າເນາະ if ຕົວນີ້ເຮົາຈະໃສ່ອັນນ່າ x ຂຶ້ນກຳລັງສອງເນາະ x ຂຶ້ນກຳລັງສອງກໍເປັນຕົວ square db ດອດ ກັບ true ນີ້ໃສ່ເປັນ txt.text ເທົ່າກັບ x ຂຶ້ນກຳລັງເນາະ ຂຶ້ນກຳລັງສອງ ກຳລັງສອງ. ຖັດມາຕົວນີ້ເນາະ ຖັດມາກໍຄືຈະເປັນ x ຂຶ້ນກຳລັງ y ເນາະ. ເອົາ ຕົວນີ້ເຮົາໃສ່ເປັນ true ຄືກັນ ຖ້າເປັນຕິກນະ txt.text ເທົ່າກັບ x ຂຶ້ນກຳລັງ y ເນາະ. ຖັດມາຕົວນີ້ເຮົາຈະເປັນຕົວຖອນຮາກ if ເນາະ rdb root ຕິເທົ່າກັບ true txt.text ເທົ່າກັບ x ເນາະ ຂຶ້ນກຳລັງຕົວນີ້ໜຶ່ງ ຫານສອງເນາະ ຖອນຮາກເນາະ. ບັດນີ້ລອງອັນນ່າ ໄປຣັນເນາະ ຣັນເນາະ ຕົວນີ້ເຂົ້າມາປຶບ ເປີດເນາະ ຕົວນີ້ໃສ່ ຕົວນີ້ໃສ່ເປັນ 5 ເນາະ ແລະ ຕົວນີ້ໃສ່ປ້ອນເປັນ 2 ບວກເນາະ ຄິດໄລ່ຈະອອກ 7 ຖ້າລົບເນາະ ຈະອອກ 3 ຖ້າຄູນຈະເປັນ 10 ຖ້າຫານຈະອອກ 2.5 ເນາະ ຖ້າຂຶ້ນກຳລັງເນາະ ຈະອອກ 25 ຖ້າ x ຂຶ້ນກຳລັງ y ເນາະ ຕົວນີ້ກໍອອກ 25 ຖ້າເວລາຊອກຫາຂອງຄ່າຂອງ x ເນາະ ຕົວນີ້ຈະອອກ 2.23 ເນາະ. ອັນນີ້ກໍຄືຕົວໃຊ້ຕົວໂປຣແກຣມເນາະ.